ເພາະວ່າຄ່າໄຟຟ້ານີ້ມັນກໍຍັງເປັນບັນຫາ. ຢູ່ໃນນີ້ເພິ່ນວ່າບໍ່ມີການຈົ່ມວ່າຂອງສັງຄົມ, ທີ່ຈິງມັນກໍມີຫັ້ນແຫຼະປະທານ, ແຕ່ວ່າເຂົາເຈົ້າບໍ່ມີທາງເລືອກ, ມັນແມ່ນໂມໂນໂພລີເດ້ເນາະ, ກໍຕ້ອງໄດ້ໃຊ້. ຢາກໃຫ້ພິຈາລະນາເບິ່ງໂຄງສ້າງໄຟຟ້ານີ້ຄືນ, ເພາະວ່າຫຼຸດນີ້ໜ້ອຍໂພດທ່ານປະທານ, ມັນຍັງກະທົບຢູ່ຫັ້ນນະ. ອັນນີ້ຢາກໃຫ້ພິຈາລະນາແທ້ໆວ່າຊິເຮັດວິທີໃດເນາະ. ຂ້າພະເຈົ້າ ວາລີ ເວດສະພົງ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງ ຂໍມີຄຳເຫັນໃສ່ບົດລາຍງານຂອງລັດຖະບານເນາະ, ໂດຍສະເພາະແມ່ນບົດລາຍງານຂອງທ່ານນາຍົກ. ຂ້າພະເຈົ້າຂໍເຂົ້າເນື້ອຫາເລີຍ, ໂດຍສະເພາະແມ່ນພາກທີ 1 ຂໍ້ 4 ການຮັກສາສະຖຽນລະພາບດ້ານລາຄາສິນຄ້າ. ຢູ່ໃນນີ້ເພິ່ນມີການປັບປຸງໂຄງສ້າງລາຄານ້ຳມັນເຊື້ອໄຟເນາະ, ເຊິ່ງມັນກະຕິດພັນກັນກັບ ແນ່ນອນມັນກະຕິດພັນກັບຫຼາຍໆເລື່ອງ, ໂດຍສະເພາະແມ່ນເລື່ອງເສດຖະກິດ ການຊີວິດການເປັນຢູ່ຂອງປະຊາຊົນ. ຂ້າພະເຈົ້າຢາກຖາມວ່າ ຢູ່ໃນນີ້ເພິ່ນມີການວ່າປັບປຸງໂຄງສ້າງລາຄານ້ຳມັນເຊື້ອໄຟ ໂດຍຕັດຄ່າກອງທຶນທາງ, ຄ່າຍອດສານມາກເກີ ແລະ ກອງທຶນນ້ຳມັນອອກຈາກໂຄງສ້າງ. ຢາກຖາມວ່າຕັດແລ້ວເອົາໄປໃສ? ຍັງໄດ້ຈ່າຍຕໍ່ບໍ່? ຈ່າຍຢູ່ຂອດໃດ? ຫຼື ລັດຖະບານເອົາງົບປະມານຂອງລັດຖະບານຖົມຂຸມ? ອັນນີ້ຢາກຂໍຄວາມກະຈ່າງແຈ້ງເນາະ. ແລະ ຖ້າວ່າໄດ້ຕັດອອກເລີຍ ແມ່ນຂ້າພະເຈົ້າຢາກສະເໜີເລີຍວ່າຂໍໃຫ້ຕັດມາກເກີອອກເລີຍເນາະ, ເພາະວ່າໂຕນີ້ບໍ່ໄດ້ປະໂຫຍດຫຍັງ, ແມ່ນປະໂຫຍດໜ້ອຍທີ່ສຸດ, ລັດຖະບານບໍ່ໄດ້ ແລ້ວມາເພີ່ມຕົ້ນທຶນໃຫ້ປະຊາຊົນຊື່ໆ ໃນເລື່ອງຄ່ານ້ຳມັນ. ອັນນີ້ຂໍໃຫ້ຊີ້ເກັບບໍ່ ແລະ ເກັບຢູ່ໃສ ຄືຂ້າພະເຈົ້າໄດ້ສະເໜີຫັ້ນເນາະ. ບັດນີ້ຂໍ້ທີ 2 ແມ່ນຢາກເວົ້າເຖິງເລື່ອງກຳນົດການແກ້ໄຂໄລຍະ 6 ເດືອນທ້າຍປີນີ້, ໂດຍສະເພາະແມ່ນລາຄາໄຟຟ້າ. ໄດ້ເວົ້າຊັດເຈນວ່າ ໃນໄລຍະສັ້ນນີ້ແມ່ນຖືວ່າແກ້ໄຂວ່າບໍ່ເພີ່ມລາຄາ 2% 2% ຕໍ່ເດືອນ ຮອດທ້າຍປີ 2025 ເນາະ. ບັດນີ້ຮອດທ້າຍປີ 2025 ເດ ຊິເກັບ 2% ຕໍ່ບໍ່? ກໍຢາກໃຫ້ທ່ານລັດຖະມົນຕີມາຊີ້ແຈງເນາະ. ແລະ ປີ 2026 ຫາປີ 2029 ນີ້ ໄລຍະກາງນີ້ກະ ໃນເວລາຊີ້ແຈງກໍຢາກໃຫ້ເຫັນທິດທາງເລີຍວ່າຊິແກ້ໄຂຈັ່ງໃດ ແລະ ໄລຍະຍາວຮອດປີ 2029 ເພາະວ່າຄ່າໄຟຟ້ານີ້ມັນກໍຍັງເປັນບັນຫາ. ຢູ່ໃນນີ້ເພິ່ນວ່າບໍ່ມີການຈົ່ມວ່າຂອງສັງຄົມ, ທີ່ຈິງມັນກໍມີຫັ້ນແຫຼະປະທານ, ແຕ່ວ່າເຂົາເຈົ້າບໍ່ມີທາງເລືອກ, ມັນແມ່ນໂມໂນໂພລີເດ້ເນາະ, ກໍຕ້ອງໄດ້ໃຊ້. ເພາະສະນັ້ນໃນເລື່ອງຂອງຄ່າໄຟຟ້ານີ້ ຖືວ່າຍັງຫຼຸດໜ້ອຍຫຼາຍ ຖ້າທຽບໃສ່ກັນກັບການກະໂດດຂັ້ນຂອງລາຄາໄຟຟ້າ. ມັນມາຕິດພັນກັບໂຕຂໍ້ 9 ປະຕິຮູບລັດວິສາຫະກິດນີ້ເນາະ ວ່າລັດວິສາຫະກິດໄຟຟ້າລາວໄດ້ສຸມໃສ່ການປັບໂຄງສ້າງ ແລະ ໂດຍສະເພາະແມ່ນໄດ້ໂອນໜີ້ສາຍສົ່ງຂອງ EDLT ນີ້ ໂອນໜີ້ຂອງໄຟຟ້າລາວຫັ້ນໄປໃຫ້ EDLT ຮັບຜິດຊອບ ເພື່ອເຮັດໃຫ້ໄຟຟ້າລາວນີ້ຫຼຸດ ເພື່ອໃຫ້ໜີ້ສິນຂອງໄຟຟ້າລາວຫຼຸດລົງ, ສາມາດສ້າງສະພາບຄ່ອງໃຫ້ໄຟຟ້າລາວນັ້ນ. ເພາະສະນັ້ນ ໂຕນີ້ສະແດງວ່າໜີ້ຂອງໄຟຟ້າລາວຫຼຸດລົງ, ມັນຕິດພັນກັບລາຄາໄຟຟ້າຂອງປະຊາຊົນນີ້. ຢາກໃຫ້ພິຈາລະນາເບິ່ງໂຄງສ້າງໄຟຟ້ານີ້ຄືນ, ເພາະວ່າຫຼຸດນີ້ໜ້ອຍໂພດທ່ານປະທານ, ມັນຍັງກະທົບຢູ່ຫັ້ນນະ. ອັນນີ້ຢາກໃຫ້ພິຈາລະນາແທ້ໆວ່າຊິເຮັດວິທີໃດເນາະ, ເພາະວ່າຖ້າໂອນໜີ້ຈັ່ງຊີ້ນີ້ ຂ້າພະເຈົ້າກໍຢາກຖາມຢູ່ວ່າ ເຮົາເຂົ້າໃຈວ່າໄຟຟ້າລາວນີ້ ໃນແງ່ເປັນຫຸ້ນສ່ວນນີ້ ອາດຈະບໍ່ມີເງິນໄປສົມທົບນຳເຂົາເຈົ້າບໍ່ ຫຼືອີ່ຫຍັງກັນແລ້ວແຕ່ເນາະ, ແຕ່ກໍຢາກໃຫ້ປະເມີນຜົນຮ້າຍຜົນເສຍວ່າ ເລື່ອງສາຍສົ່ງນີ້ມັນແມ່ນຫົວໃຈ, ມັນແມ່ນຄໍຫອຍ, ທຸລະກິດຄໍຫອຍຂອງປະເທດເນາະ. ແລະ ໃນທຸກໆການທີ່ເຮົາຈະໃຫ້ຫຸ້ນເຂົາເຈົ້າຫຼາຍກວ່າ ຫຼື ໜ້ອຍກວ່າ, ທຸກວິສາຫະກິດທີ່ລັດຖະບານຂາຍຫຸ້ນທີ່ເປັນທຸລະກິດຄໍຫອຍ, ຂໍຢາກໃຫ້ລະບຸໃສ່ມາດຕາໜຶ່ງວ່າ ລັດຖະບານມີສິດຂໍຊື້ຄືນໄດ້, ຊື້ຄືນແບບໃດ, ໃນລາຄາໄລ່ລຽງກັນແບບໃດ, ເວົ້າກັນແຕ່ຕົ້ນເລີຍ ເພື່ອຄວາມໂປ່ງໃສ ແລະ ເປັນທຳທັງສອງຝ່າຍເນາະ. ອັນໃດທີ່ເປັນທຸລະກິດຄໍຫອຍ, ເວລາເຮົາເຂັ້ມແຂງແລ້ວຢາກໃຫ້ຊື້ຄືນເນາະ, ເພາະວ່າສາຍສົ່ງນີ້ມັນແມ່ນເສັ້ນເລືອດໃຫຍ່ເລີຍເດ້ປະທານ. ທຸກໆເຂື່ອນຕ້ອງມີສາຍສົ່ງ, ບໍ່ຊັ້ນຂາຍໄຟຟ້າບໍ່ໄດ້. ແຕ່ປັດຈຸບັນນີ້ເຮົາກະຍັງຊະຊາຍຢູ່, ເຮົາຮ່ວມບໍ່ໄດ້. ທຳມະດາໂຕນີ້ແມ່ນລັດຖະບານລົງທຶນ. ອັນຢູ່ປະເທດໃດເຂົາເຈົ້າກໍບໍ່ໃຫ້ເອກະຊົນລົງທຶນໂຕນີ້, ແຕ່ວ່າດ້ວຍຄວາມຈຳເປັນຂອງເຮົາ ຫຼື ແນວໃດກະວິທີແກ້ບັນຫາເນາະ, ຂ້າພະເຈົ້າກໍເຂົ້າໃຈ. ແຕ່ເຖິງຈັ່ງໃດກໍຢາກໃຫ້ພິຈາລະນາເບິ່ງຜົນຮ້າຍຜົນເສຍ ແລະ ຜົນໄດ້ຮັບຂອງເຮົາໃນອະນາຄົດ. ແຕ່ໃນເມື່ອວ່າດຶງອອກຈັ່ງຊັ້ນ ກໍຢາກໃຫ້ຂໍພິຈາລະນາຄ່າໄຟຟ້າຄືນ. ຂໍເປັນເອກະພາບ ແລ້ວໃນຂໍ້ 1 ເນາະ ໃນນີ້ຂ້າພະເຈົ້າເຫັນວ່າ ລັດຖະບານເອກະພາບຖືວ່າເຮົາຖືຫຸ້ນ 51% ຂອງການບິນລາວ. ເທື່ອແລ້ວນີ້ຫັ້ນ ທາງຜູ້ລົງທຶນຂໍຖື 51% ແຕ່ວ່າທາງສະມາຊິກສະພາພວກເຮົາກະໄດ້ທ້ວງຕິງເນາະ ວ່າເຮົາບໍ່ຢາກໃຫ້ ໃນເມື່ອເນື່ອງຈາກການບິນລາວມັນຕິດພັນກັບຄວາມໝັ້ນຄົງທາງອາກາດ ຫຼື ຫຼາຍດ້ານ ທາງສະມາຊິກສະພາກະໄດ້ຄັດຄ້ານວ່າບໍ່ຢາກໃຫ້ທາງຜູ້ຖືຫຸ້ນໃໝ່ທີ່ຈະເຂົ້າມາຊື້ຫຸ້ນຫັ້ນຖື 51 ເຊິ່ງໃນນີ້ທາງລັດຖະບານໄດ້ລາຍງານວ່າ ທາງເຮົາໄດ້ຖືຫຸ້ນ 51% ອັນນີ້ຂ້າພະເຈົ້າຂໍຊົມເຊີຍ ແລະ ຂໍຂອບໃຈທີ່ຟັງສຽງຂອງສະມາຊິກສະພາພວກເຮົາເນາະ. ແລະ ອີກປະເດັນໜຶ່ງແມ່ນຂ້າພະເຈົ້າຢາກຂໍເວົ້າເລື່ອງຂໍ້ສະເໜີທີ 3 ຂອງລັດຖະບານຫັ້ນ ຢູ່ໃນຄຳຖາມຈໍ້ຈິ້ມຂອງທ່ານປະທານເນາະ. ຂໍ້ສະເໜີທີ 3 ທີ່ທາງນາຍົກໄດ້ສະເໜີຫັ້ນວ່າ ບໍ່ຢາກລະບຸຫົກຄາດໝາຍໃສ່ມະຕິສະພາ. ໃນຄວາມຈິງນີ້ ຂ້າພະເຈົ້າຢາກໃຫ້ລະບຸເນາະ, ແຕ່ຖ້າສົມມຸດບໍ່ໄດ້ແທ້ໆຫັ້ນນະ ແນວໃດກະ ທີ່ຈິງມັນບໍ່ມີອີ່ຫຍັງທີ່ລະອຽດອ່ອນດອກໂຕນີ້ ເພາະຢາກບໍ່ຢາກນີ້ ປະລິມານ M2 ຫຼືວ່າຍອດເງິນເຫຼືອ ຍອດ ເຂົາເອີ້ນວ່າຍອດເງິນກູ້ ຫຼື ເງິນຝາກນີ້ ກະມີການລາຍງານປະຈຳຢູ່ແລ້ວ ແລະ ທາງ BOL ນີ້ກະຕ້ອງໄດ້ຄຸມຢູ່ແລ້ວເນາະ. ຖ້າວ່າອອກນອກກະຕິການີ້ ສະຖຽນລະພາບທາງດ້ານການເງິນມັນກະຕ້ອງມີບັນຫາ. ຂ້າພະເຈົ້າເຊື່ອວ່າໂຕນີ້ຄຸມຢູ່ແລ້ວ. ສາມຂໍ້ນີ້ຮັບໄດ້ເນາະ ເຊັ່ນດຽວກັນກັບຂໍ້ສະໜັບສະໜູນອັນ ຂໍ້ສະເໜີຂອງ ຂໍອະນຸຍາດເອີ່ຍຊື່ທ່ານ ສສ ສຸວັນນີ ເຂດ 11 ເນາະ ຖືວ່າໃນບົດຂອງເພິ່ນແຈ້ງຫຼາຍ ເປັນຄຳເຫັນດຽວກັນກັບຂອງຂ້າພະເຈົ້າ ເຊິ່ງຂ້າພະເຈົ້າຈະບໍ່ຂໍເວົ້າຄືນ ແຕ່ຂໍເນັ້ນໃນເລື່ອງຂອງຫົກມາດຕະການນີ້. ສະນັ້ນ ອັດຕາແລກປ່ຽນຂໍຮັບ ຂໍໃຫ້ລົງໃນມະຕິ ເພາະອັນນີ້ສຳຄັນຫຼາຍເນາະ ບໍ່ຢາກໃຫ້ອອກກອບອື່ນ ເພາະມັນກະທົບແຮງ. ໂຕທີສອງແມ່ນລາຍຮັບຈາກເງິນຕາຈາກການສົ່ງອອກ ໂຕນີ້ກໍຢາກໃຫ້ລະບຸໃນມະຕິ. ແລະ ໂຕທີສາມແມ່ນໂຕຕະຫຼາດເງິນທຶນນີ້ ຈັ່ງໃດກໍຢາກໃຫ້ສະພານີ້ຊຸກຍູ້ໃຫ້ລັດຖະບານສ້າງຄວາມເຂັ້ມແຂງໃຫ້ຕະຫຼາດເງິນທຶນໂຕນີ້ໃຫ້ເຂັ້ມແຂງ ເພາະມັນກໍເປັນແຫຼ່ງໜຶ່ງທີ່ລະດົມທຶນໃຫ້ບັນດາວິສາຫະກິດຕ່າງໆເນາະ. ອັນນີ້ແມ່ນຂ້າພະເຈົ້າຍັງມີຂໍ້ສະເໜີ. ສຸດທ້າຍປະທານ ຄຳຂວັນ ຄຳຂວັນນີ້ເພິ່ນຊິໃຊ້ໃນ 5 ປີ ກໍບໍ່ແມ່ນວ່າໃຊ້ຍາວໄກເນາະ ແຕ່ວ່າຄຳວ່າປຸກລະດົມນີ້ສະເໜີເອົາອອກ ໃຊ້ຄຳວ່າສົ່ງເສີມແທນ ສົ່ງເສີມຈິດໃຈຮັກຊາດ ແລະ ພັດທະນາຢ່າງແຂງແຮງ. ຕັ້ງໜ້ານີ້ເອົາອອກເລີຍຊະ ມັນຄືວ່າບໍ່ເປັນຄຳສັບຄຳຂວັນປານໃດເນາະ. ແລ້ວກໍຈຸດ ສ້າງເສດຖະກິດເອກະລາດເປັນເຈົ້າຕົນເອງ ພັດທະນາເສດຖະກິດສັງຄົມສີຂຽວຍືນຍົງ ໃຫ້ເອົາຂຶ້ນມາໂຕນີ້ ແທນທີ່ຊິເອົາໄປສຸດທ້າຍນະ. ພັດທະນາເສດຖະກິດສັງຄົມສີຂຽວຍືນຍົງ ນຳໃຊ້ທຸກທ່າແຮງຢ່າງມີປະສິດທິຜົນ ມັນຊິເປັນຄຳຈົບເຈົ້າ. ຂໍຂອບໃຈທ່ານປະທານ.